ແຄບ ໄປ ຮຶບ ໜຶ່ງ ສອງ ສາມ ເອີຍ ມີແຕ່ຂຶ້ນໄປມັດລົດເຈົ້ານະ ຮຶບ ອ້າວ ໂອ້ ໄດ້ກິນນ້ຳເຢັນແລ້ວ ຖ່າຍງານເມື່ອຍໆນີ້ພີ່ນ້ອງເອີຍເນາະ. ບາດຫຼືກີບ? ຈ່າຍເປັນກີບເຈົ້າ. ຈ່າຍເປັນກີບເນາະ. ໂອເຄ ເອົາ ຕ່າງຊ່ອຍກັນນີ້ 1 ລ້ານ 1 ລ້ານ 2 ລ້ານ ຈັດໄປ. ຮັບປະກັນໃຫ້ 1 ປີ. ໂດຍ ຮັບປະກັນ 1 ປີ ເຈົ້າ. ກະຕະ ມື້ນີ້ວັນທີເທົ່າໃດລະ? 13 ເນາະ 13 ເດືອນ ນັບເບິ່ງ ຢ້ານມັນເກີນ. ເອີ ພໍດີ. ໂອ້ເນາະ ໄດ້ຕັ້ງອີເມວ ຖືວ່າບໍ່ໄດ້ລົງທະບຽນ ບໍ່ໄດ້ເສຍເງິນຫຍັງບໍ່? ບໍ່ ບໍ່ ບໍ່. ເສຍຄືກັນບໍ່ ຫຼືບໍ່ໄດ້ເສຍ? ບໍ່ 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 ບໍ່ໄດ້ເສຍເນາະ. ແມ່ນ ສະໝັກ ເຮັດຈັ່ງໃດບັດນີ້? ເອົາ ເຈົ້າເຮັດໃຫ້ຂ້ອຍເລີຍໄດ້ບໍ່? ຍັງບໍ່ໄດ້ຕອນນີ້ ມັນຕ້ອງໃຊ້ເວລາ. ເອີ ໂດຍ ໃຊ້ແບບໃດ? ໃຊ້ເວລາແບບ ມັນຕ້ອງໄດ້ແບບວ່າ ແມ່ນ ມັນ ແມ່ນ ມັນ ແມ່ນ ເຮົາຕ້ອງໄດ້ນັ່ງກົດ ໂອ້ ນັ່ງລົມກັນຄັກແນ່. ໂອ້ ເຈົ້າ ໂດຍ. ໂອ້ ຂອບໃຈຊັ້ນນະເນາະ. ໂອເຄ ຂອບໃຈໄດ້ເດີ. ໂດຍ ໂດຍ ຂອບໃຈ. ໂດຍ ໂດຍ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ. ມາພົບມາພໍ້ກັນກັບເຮົາຄືເກົ່າຄືເດີມເນາະ. ເພີ່ມເຕີມຄືມື້ນີ້ພີ່ນ້ອງ ຊຸມເຮົາກະເດີນທາງເນາະ ມາເຊໂປນພີ່ນ້ອງເອີຍ ມາກັບບ່າວບຸນສາລະວັນມື້ນີ້ເນາະ. ເຈົ້າວ່າຂ້ອຍມາຫຍັງເຈົ້າວ່າ? ຈັກ ຖາມກໍບໍ່ບອກວ່າ ມາພາໄປຊື້ເຄື່ອງແນວວ່າຊັ້ນ. ຊື້ຫຍັງເດ້ ມານີ້ກໍມີແຕ່ທີ່ນອນ ທີ່ນອນ ມີຫຍັງອີກ? ເຄື່ອງສຽງນີ້ ລຳໂພງນີ້ ມີຫຍັງອີກ? ຕູ້ໃສ່ເສື້ອຜ້າ ແລ້ວກະເຄື່ອງຊັກຜ້າ. ໂອ້ ມີຄົບເລີຍເນາະ ແລ້ວກະ ຊັ້ນນີ້ເນາະ. ອີຫຍັງ ເຄື່ອງນ້ຳອຸ່ນ ມີເບິດເລີຍ ແລ້ວກະເຄື່ອງປັ່ນໜໍ່ໄມ້ ເອີຍ ເຄື່ອງປັ່ນໝາກໄມ້ ແລ້ວກະຕູ້ເຢັນ. ຈັກຊິຊື້ຫຍັງບາດ. ໃຫ້ເຈົ້າທາຍດູວ່າຂ້ອຍຊິຊື້ຫຍັງມານີ້. ໃຫ້ທາຍເນາະ ຊື້ ໃຫ້ທາຍວ່າ ໃຫ້ຮູ້ກ່ອນໄດ້ບໍ່ ຊື້ໃຫ້ໃຜ? ຄອບຄົວບໍ່? ຄອບຄົວໃດ? ເອົາ ເຈົ້າວ່າເຂົາເຈົ້າຊິເບິ່ງຄລິບຂ້ອຍຢູ່ຈັກເນາະ. ໂອເຄ ບໍ່ຕ້ອງບອກກໍໄດ້ ດຽວຂ້ອຍທາຍ. ທາຍເຄື່ອງກໍໄດ້ກ່ອນເນາະ. ຂ້ອຍນີ້ໜ້າຈະເປັນບໍ່ທີ່ນອນກັບຕູ້ເຢັນໄປ ສອງຢ່າງນີ້ໄປ. ຖ້າວ່າລຳໂພງຫຍັງຕ່າງໆ ຄືຊິແມ່ນດອກ. ເພາະວ່າຂ້ອຍຄິດອອກແລ້ວວ່າເຈົ້າຊິຊື້ໃຫ້ໃຜນີ້ ມີຢູ່ຄົນດຽວເນາະ. ແຕ່ວ່າລາວ ອາຈານລາວຍັງບໍ່ໄດ້ບອກເດ້ພີ່ນ້ອງເອີຍ. ສອງຢ່າງເນາະ ເຈົ້າທາຍ ເນາະ ສອງຢ່າງ ກໍທາຍບໍ່ຕູ້ເຢັນກັບທີ່ນອນ. ເພາະວ່າມັນກໍໄດ້ 80% ແລ້ວເດ້. ໃຫ້ເລືອກອັນໜຶ່ງໄດ້ບໍ່? ຮະ? ໃຫ້ເລືອກອັນໜຶ່ງໄດ້ບໍ່? ເລືອກອັນໜຶ່ງບໍ່? ໂອ້ ມັນກໍໃກ້ຊິແລ້ວແລ້ວເນາະ. ຂ້ອຍວ່າທີ່ນອນໄປ. ບໍ່ຖືກ. ບໍ່ຖືກບໍ່? ສອງຢ່າງ ລາວທາຍມານີ້ຖືກຢູ່ສອງຢ່າງ ແຕ່ໃຫ້ລາວເລືອກອັນໜຶ່ງພີ່ນ້ອງເນາະ. ເພາະວ່າຮູ້ວ່າເປັນຄອບຄົວໃດ ເພາະວ່າເຮືອນຫຼັງນັ້ນມັນໄດ້ 80% ແລ້ວພີ່ນ້ອງ. ມັນຕ້ອງເປັນທີ່ນອນຢູ່ແລ້ວ ກ່ອນຊິຂຶ້ນເຮືອນໃໝ່. ເອົາແນວແຊ່ເຢັນໆກ່ອນ. ເອີ ໂອ້ ແນວແຊ່ເຢັນກ່ອນບໍ່? ແມ່ນໆ. ໂອ້ ແມ່ນແລ້ວ ມີ ໂອ້ ມີໄຟນະເນາະ. ແມ່ນ ມີໄຟ. ໂອເຄ ໂອ້ຍ ເວົ້າມາຂະໜາດນີ້ກໍຮູ້ແລ້ວ. ອ່ະ ສະເຫຼີຍກ່ອນພີ່ນ້ອງເອີຍເນາະ. ໂດຍ ກໍຄືມື້ນີ້ພາກັນມາອອກຕູ້ເຢັນໃໝ່ພີ່ນ້ອງເນາະ ມາຖອຍຕູ້ເຢັນໃຫ້ຄອບຄົວນ້ອງແຕງຈິງພີ່ນ້ອງເອີຍເນາະ. ກໍຄືເພາະວ່າທາງອ້າຍເພິ່ນເນາະ ມື້ນັ້ນໄດ້ຖ່າຍຄລິບວ່າ ຕ້ອງເວລາອັນນ່າ ມີໄຟແລ້ວກໍຕ້ອງໄດ້ແຊ່ອາຫົງອາຫານ ເວລາເຮົາກິນບໍ່ເບິດຫັ້ນນະ ແຊ່ນ້ຳຢຸງນ້ຳເຢັນກິນຫັ້ນນະພີ່ນ້ອງເອີຍເນາະ. ອີກຢ່າງໜຶ່ງກໍພໍ່ຕູ້ນ້ອຍນີ້ຄືແບບລາວຂ້າໄກ່ຢູ່ແລ້ວຫັ້ນນະ ເວລາໄກ່ລາວອັນຕາຍ ຫຼືວ່າອີ່ຫຍັງ ລາວຄົວ ລາວກໍຕ້ອງເອົາມ້ຽນໃນຕູ້ຢອກຕູ້ເຢັນຫັ້ນນະ. ໂດຍ. ກໍເລີຍທາງອ້າຍເພິ່ນກໍເລີຍ ເອົາ ຈັດຕູ້ເຢັນໃຫ້ເພິ່ນກ່ອນລອບນີ້ພີ່ນ້ອງເອີຍເນາະ. ທາງອ້າຍນ້ອຍພີ່ນ້ອງ ຜູ້ເກົ່າຜູ້ເດີມແຫຼະ ຜູ້ທີ່ວ່າເຮັດເຮືອນເຮັດຊານໃຫ້ນ້ອງແຕງຈິງແຫຼະ ແລ້ວເຂົ້າຟືນເຂົ້າໄຟໃຫ້ນ້ອງແຕງຈິງຫັ້ນແຫຼະເນາະ. ໂອ້ ບໍ່ມີໃຜເນາະ ມີແຕ່ເພິ່ນຫັ້ນແຫຼະເນາະ. ໂອ້ ກໍດີໃຈນຳນ້ອງເພິ່ນເນາະ. ໄດ້ຕູ້ເຢັນພີ່ນ້ອງເອີຍເນາະ. ໄດ້ໄຟຟ້າ ບໍ່ໄດ້ມີແຕ່ຕູ້ເຢັນໃດພີ່ນ້ອງເອີຍເນາະ ກະຖ້າ ມີຫຼາຍຢ່າງຕາມມາອີກ. ແມ່ນໆໆ ກະລຸ້ນນຳກັນພີ່ນ້ອງເອີຍເນາະ. ຖືວ່າເປັນໂຊກ ແມ່ນ ຖືວ່າເປັນບຸນວາສະໜາຂອງຄອບຄົວເພິ່ນພີ່ນ້ອງເອີຍ. ກະແມ່ນອີ່ຫຼີເດ້ ບຸນວາສະໜາຄອບຄົວເພິ່ນອີ່ຫຼີເນາະ ທີ່ວ່າທາງຜູ້ໃຫຍ່ເພິ່ນມອງເຫັນເນາະ. ໄປຊະ ບ່າວບຸນໄປເລາະເບິ່ງກ່ອນຖ້າ ເອີຍ ໄປເລາະຖ້າເບິ່ງກ່ອນ. ໂດຍໆ ໂດຍໆ ດຽວຂອບຄຸນທາງອ້າຍນ້ອຍເພິ່ນກ່ອນເນາະ. ກ່ອນອື່ນກໍຕ້ອງຂໍຂອບຄຸນເນາະ ທາງອ້າຍນ້ອຍຫຼາຍໆເດີເນາະ ທີ່ໃຫ້ເຮົາເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າອ້າຍຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີອ້າຍເດີເນາະ. ຂໍໃຫ້ເນາະ ບຸນກຸສົນທີ່ອ້າຍເຮັດເນາະ ໃນຄັ້ງນີ້ເນາະ ກໍຂໍໃຫ້ອ້າຍມີແຕ່ຄວາມສຸກຄວາມຈະເລີນ ແລະກະໄປໃສມາໃສກໍຂໍໃຫ້ຕະຫຼອດປອດໄພເນາະ. ຄິດເງິນໃຫ້ໄດ້ເງິນ ຄິດທອງໃຫ້ໄດ້ທອງເດີອ້າຍເດີ. ແລ້ວກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ. ຂອບຄຸນຫຼາຍໆເດີພີ່ນ້ອງເດີເນາະ. ເອົາ ບັດນີ້ດຽວເຮົາໄປເບິ່ງໄປຊົມກັນເນາະ. ໄປເບິ່ງຕູ້ເຢັນກ່ອນພີ່ນ້ອງເອີຍເນາະ. ພຸ້ນແຫຼະ ຢູ່ນຳບ່າວບຸນ ແລ້ວກໍເບິ່ງທີ່ນຸ່ງທີ່ນອນນຳວ່າຊິລາຄາເທົ່າໃດພີ່ນ້ອງເອີຍເນາະ. ໄປເບິ່ງນຳກັນ ພີ່ນ້ອງເອີຍເນາະ. ມາເບິ່ງນຳກັນ. ໂອ້ ໂດຍ ສະບາຍດີອ້າຍ. ໂດຍ ສະບາຍດີເດີ. ມາເບິ່ງຕູ້ເຢັນເຈົ້າ. ເອີ ເບິ່ງຕູ້ເຢັນເນາະ. ໂດຍ ເອີ ເບິ່ງໄດ້ ເບິ່ງໄດ້ ເບິ່ງໄດ້. ຊື້ 1,100 ເນາະ. ເອີ ຊື້ 1,100. ໂອ້ ງາມເນາະ ສີນີ້ເນາະ. ເອີ ຄັກໆ. ເຈົ້າວ່າສີນີ້ກັບສີນີ້ ບໍ່ຮູ້ວ່າເຮືອນລາວເອົາສີຫຍັງເນາະ. ເຮືອນຍັງບໍ່ຮູ້ເລືອກສີບໍ່? ສີຂ້າງໃນເຂົາວ່າສີຂາວ ມັນຊິແມັດກັບໂຕນີ້ ເຈົ້າວ່າງາມຈັ່ງເນາະ ຫຼືວ່າເອົານີ້ບໍ່? ເພາະວ່າສີນີ້ຄັກເດ້ ສີຂາວ ເຂົ້າກັບ ເຮືອນ ເຮືອນສີຂາວ ເຮືອນສີຂາວ ມີສີດຳໃສ່ ສີດຳໃສ່ເນາະ. ສີນີ້ກໍງາມ ສີນີ້ຂອງມັນ ມັນຊິ ຈະສະເພາະໂຕຂ້ອຍນະ ມັນຊິແມັດກັນເນາະ. ເຮືອນງາມ ເຮືອນໃຫຍ່ ຂ້ອຍເຫັນໃນອັນນ່າ ໄປເບິ່ງທາງນີ້ກ່ອນ ຂ້ອຍເຫັນໃນເຮືອນທີ່ວ່າເຮືອນຄົນລວຍເຂົາຫັ້ນນະ. ໂອ້ ອັນນີ້ສອງຊັ້ນ. ອໍ ອັນນີ້ເດ້ຊະ ລາຄາເທົ່າໃດເດ້ເນາະ? ໂອ້ ອັນນີ້ຄັກໆຢູ່ເດ້. ໃຊ່ເຈົ້າຂອງເພິ່ນເນາະ. ຕິດລູກຄ້າຢູ່ ຕິດລູກຄ້າຢູ່ບໍ່? ໄປເລາະເບິ່ງທີ່ນອນກ່ອນປະ. ໄປ ດຽວຈັ່ງຖາມເພິ່ນ. ໂອ້ ຕູ້ນີ້ຄັກອີ່ຫຼີເນາະ. ຟັງເຮືອນເດ້ເນາະ ອາຈານເນາະ. ໂອ້ຍ ທຸ່ມໆໆ ໝົດແລ້ວນີ້. ໂອ້ ຢາກໄດ້ໂຊຟາແລ້ວຂ້ອຍ. ໃນເຮືອນເຮົາບໍ່ໄດ້ມີໂຊຟາເລີຍ. ໂດຍໆ ອໍ ຕ້ອງຖາມລາຄາກ່ອນແຫຼະ. ໂອ້ຍ ຄັກອີ່ຫຼີນີ້. ເທົ່າໃດເດ້ລາຄານີ້ເນາະ? ໃນເຮືອນບໍ່ໄດ້ມີໄດ້ແບບນີ້ນະ. ຢາກໄດ້ຢູ່ໜຸ່ມໆນີ້ ນອນຄືຊິບໍ່ເຈັບຫຼັງປານໃດ. ຄຸມື້ນີ້ນອນ ອັນວ່າເຈັບຫຼັງ ມັນກໍງາມຄືກັນ. ມີແຕ່ທີ່ນອນມາເລີຍນີ້ເນາະ. ໂອ້ ໂຕ ຫຼູຫຼາຂະໜາດເລີຍ ຫຼູຫຼາອີ່ຫຼີເນາະ. ແມ່ນ ຫຼູຫຼາແຮງເລີຍ. ເດ້ ໂອ້ ນີ້ແຮງນຸ້ມເດີ ນີ້ເນາະ ຢາງພາລາແທ້ວ່າຈັກ. ອໍ ອັນນີ້ຫຍັງນີ້ ຄືຊ້ອນສອງຊັ້ນ ບໍ່ແມ່ນຕິ? ຊ້ອນໄວ້ຊື່ຕິ? ເດ້ ເບິ່ງຕູ້ພ້ອມ. ອໍ ມຸມນີ້ກໍສົງໄສບໍ່ແມ່ນລາຄາດຽວກັນນີ້ເນາະ. ໂຕນີ້ມັນເປັນຈັ່ງໃດ? ໂຕນີ້ຢາກແຂງ ໂຕນີ້ຢາກແຂງໆເນາະ. ໂຊຟາເນາະ ຢາກໄດ້ແຕ່ໂຊຟາຄືກັນ. ໂຊຟາເອົາໄປນັ່ງຫຼິ້ນເນາະ ນັ່ງນອນຕັດຄລິບ. ໂອ້ ຄັກເດ້. ໂອ້ ມີໝ່ອງວາງແກ້ວກາແຟອີກເດ້. ບໍ່ ຄັກເນາະ ປະທານແລ້ວແຫຼະບັດນີ້ເນາະ. ຕັດຄລິບເນາະ. ນີ້ມີໝ່ອງວາງແຂນ ໝ່ອງ ແບບນີ້ເອົາ ເວລາເຮົາມີເດັກນ້ອຍເດ້. ເວລາເຮັດນ້ຳເຮຍນ້ຳຫຍັງໃສ່ ເຮົາເຊັດສະບາຍເນາະ. ແມ່ນ ມັນຈັ່ງບໍ່ນັ້ນເນາະ. ໂອ້ ຫຼັງໃຫຍ່ນະ. ແມ່ນ ເຮືອນຫຼັງນ້ອຍຂ້ອຍ ຕ້ອງເຮືອນຫຼັງໃຫຍ່ໆ. ໄປອາຈານ ຄັກໆໆ ໃຫ້ປ້າບຸນເປັນມືກ້ອງໃຫ້ກ່ອນ. ດຽວເພິ່ນຍັງມາຊື້ເຄື່ອງຢູ່. ອັນນີ້ພໍດີເນາະ. ມັນເປັນອັນນັ້ນເນາະ ມັນເປັນໜັງເນາະ ບໍ່ເປັນຫຍັງດອກນີ້. ມັນເວລານ້ຳຖືກກໍເຊັດສະບາຍຢູ່. ຕູ້ແຊ່ ເພິ່ນມາຊື້ຕູ້ແຊ່ເນາະ. ນີ້ ຢາກໄດ້ແບບໃດນີ້? ເພິ່ນຍັງຕິດລູກຄ້າຢູ່. ບໍ່ເປັນຫຍັງ ລົມໂລດ. ບໍ່ ຢາກຕູ້ເຢັນຂ້າງໜ້າແຫຼະ ຕອນນັ້ນນະ. 6,000 ບາດ. 6,000 ບາດ. ເຈົ້າ ລາຄາຄືເກົ່າ. ເປັນເງິນກີບເທົ່າໃດ? ເປັນເງິນກີບບໍ່? ບວກລົບຄູນຫານກໍໄດ້. ອັນຂ້ອຍເຄີຍຂາຍໃຫ້ ເຈົ້າຢູທູບເບີບໍ່? ແມ່ນ. ຢູທູບເບີ. ຊ່ວງນັ້ນຊຸມເຮົາກໍມາເອົາຢູ່ຕອນນັ້ນ. 4 ລ້ານ 2. 4 ລ້ານ 2. ເຈົ້າ 4 ລ້ານ 2 ແສນ. ນີ້ເດ້ ຄູນ 6 ຄູນ 70 ເທົ່າໃດ? 70 ເດ້. 4 ລ້ານ 4 ລ້ານ 2 ແສນ 2. ລົດບໍ່ໄດ້ບໍ່? ລາຄາເຕັມ. ລົດໄດ້ຊ່ຳນີ້? ແມ່ນ ລາຄາເຕັມສຸດໆແລ້ວ. ອັນນັ້ນ ເຈົ້າ ຢາກເບິ່ງທີ່ນອນນຳແດ່ຫັ້ນນະ. ທີ່ນອນແບບໃດເນາະ? ລາຄາຊ່ຳໃດກະວ່າ? ລາຄາ ຈະມີລາຄາແບບໃດ? ເອົາ ລາຄາເລີ່ມຕົ້ນ ຂໍອະນຸຍາດ 2 ລ້ານ 5. ໂອ້ ເໜັບເລີຍບໍ່? ແມ່ນ ມາເບິ່ງດູ 2 ລ້ານ 5 ຊ່ຳໃດ? 2 ລ້ານ 5 ຢູ່ທາງຫຼັງ. ແຕ່ວ່າຕິດລູກຄ້າຢູ່ບໍ່ຈັກ? ບໍ່ເປັນຫຍັງ ຕິດລູກຄ້າ ລູກຄ້ານີ້ລູກຄ້າ VIP ຢູ່ແລ້ວນີ້ ເຂົາລໍໄດ້. VIP ລໍໄດ້ເນາະ. ລໍໄດ້ ລໍໄດ້. ຊຸມເຮົາບໍ່ອັນນັ້ນ ເດ້. ໂອ້ ແຕ່ເກີດໄດ້ໃຫຍ່ມາ ເຮົາກໍຕິດໄມມື້ນີ້ໄດ້ນີ້ນະ ລຶກນີ້ນະ. ຕິດໄມຄັ້ງແລກບໍ່ນີ້? ຄັ້ງແລກໃນຊີວິດເລີຍ. ໂອ້ ບໍ່ໄດ້ຕິດເດ້ ມີແຕ່ສຳພາດ ເວົ້າໄປເລື້ອຍໆ. ສະແດງວ່າເຮົາຄົນແລກເດ້. ຄົນແລກເລີຍ ແຮງໝານເລີຍມື້ນີ້ ແຮງດັງບາດນີ້. ໂອ້ ຄັກແລ້ວ. ຂ້ອຍໂຄສະນາໃຫ້ແດ່ລະ ເຄື່ອງນີ້ມັນກໍຢາກໝົດແດ່ແລ້ວ. ໄດ້ ໄດ້ ບໍ່ຍາກ ບໍ່ຍາກ. ນີ້ລາຄາເລີ່ມຕົ້ນແບບນີ້ 2 ລ້ານ 5. ອັນນີ້ 2 ລ້ານ 5. ເຈົ້າ ແມ່ນ 2 ລ້ານ 5 ແສນ ແຕ່ບໍ່ແມ່ນຢາງພາລາໃດ໋. ທີ່ເຂົາໃສ່ລົດເລາະແລ້ວເຂົາເອົາຢາງພາລານະ ມັນເປັນຂອງກັອບ. ບໍ່ ອັນນີ້ກໍພໍນອນແລ້ວເນາະ ບ່າວບຸນເນາະ. ປະມານຈັກຄົນ? ນອນຈັກຄົນ? ນອນສອງຄົນ. ເຈົ້າ ສອງ ເພາະວ່າເດັກນ້ອຍບໍ່ໄດ້ໃຫຍ່ປານນັ້ນນະ. ນອນສາມຄົນກໍໄດ້ເນາະ. ອັນນີ້ນີ້ເຮົາເປັນເຄື່ອງໂຊເຮົາເນາະ ມັນກໍຢາກເປື້ອນແດ່ ເພາະວ່າລູກໆຫຼານໆ ຖ້າຕົວດີແລ້ວ ມັນມີຕົວໃໝ່ຢູ່ ຕົວໃໝ່ກໍຫຼາຍ. ອັນນີ້ກໍແມ່ນຄືກັນ 2 ລ້ານປາຍຄືກັນນີ້. ຕົວນີ້ 3 ລ້ານ 5 ຕົວນີ້ 3 ລ້ານ 5 ບໍ່? ເຈົ້າ ແມ່ນ ບໍ່ ສະເພາະເສື່ອນອນ. ຕຽງ ເຮົາຄິດວ່າຍົກຕຽງໄປໃຫ້ເລີຍ ບໍ່ແມ່ນບໍ່? ບໍ່ແມ່ນຕຽງ. ມີແຕ່ອັນນີ້ມັນຢ່າງດຽວເນາະ. ເຈົ້າ ແມ່ນ ອັນນີ້ຢ່າງດຽວເດ້ພີ່ນ້ອງ. ແມ່ນ ບໍ່ໄດ້ ມີແຕ່ ບໍ່ໄດ້ແຖມຕົວນີ້ເດ້. ບໍ່ ຕົວນີ້ລາຄາຕ່າງຫາກ ຕົວນີ້ 3 ລ້ານ 6 ແສນ. ນີ້ເດີ ເຂົາເວົ້າບໍ່ໝົດຈະອັນ ບໍ່ ເວົ້າລວມໂລດນະ. ບໍ່ ເວົ້າລວມກັນ ແມ່ນຢູ່. ເວົ້າງ່າຍໆວ່າ ອັນຕຽງນີ້ມັນມີລາຄາເລີ່ມຕົ້ນຢູ່ທີ່ແບບນີ້ນີ້ 3 ລ້ານ 4 ນີ້. ແຕ່ວ່າເສື່ອນອນແບບນີ້ນີ້ 2 ລ້ານ 6 ເນາະ. ຄືເສື່ອນອນແບບນັ້ນນີ້ ຕຽງແບບນັ້ນ ຕຽງແບບນັ້ນ 3 ລ້ານ 6 ແຕ່ວ່າມັນເປັນແມັດ 80 ຄູນ 2 ແມັດຫັ້ນນະ. ບາດນີ້ຫັ້ນເສື່ອນອນຫັ້ນ 3 ລ້ານ 5 ຕອນນັ້ນຫັ້ນ 3 ລ້ານ 6 ຢູ່ ແຕ່ວ່າເສື່ອນອນຫັ້ນ 2 ລ້ານ 5 ເນາະ. ມັນກໍອີງຕາມອັນນີ້ມັນ ແຕ່ວ່າໄລ່ລາຄາລວມມັນກະຢູ່ທີ່ ໄລ່ເບິ່ງດູ ອັນນີ້ຫັ້ນ 3 ລ້ານ 4 ແສນ ບວກກັບ 2 ລ້ານ 6 ແສນນີ້ ຕົວນີ້ 6 ລ້ານກີບ. 6 ລ້ານເນາະ. ແມ່ນ ຊຸດນີ້ 6 ລ້ານນະ. ຊຸດນີ້ 6 ລ້ານ ຕົວນັ້ນຫັ້ນຢູ່ທີ່ 36 ບວກກັບເທົ່າໃດ 35 ນີ້ປະມານນີ້ ຕົວນີ້ 7 ລ້ານ 1 ແສນ. ມັນກະພໍດີນອນຢູ່ ສຳລັບຄົນມີເງິນເນາະ. ແບບນີ້ນະ ເຂົາເອີ້ນວ່າເປັນຢາງພາລາປະສົມເນາະ. ເປັນຢາງພາລາປະສົມ ບໍ່ມີລໍຊໍເດ້ ບໍ່ມີສະປຣິງເດ້ເນາະ. ກໍຄືຢູ່ໄດ້ຫຼາຍປີເຕີບບໍ່? ແມ່ນໆ ໄດ້ຫຼາຍປີ ເພິ່ນຮັບປະກັນໃຫ້ຢູ່. ຄັນຖ້າຫາກວ່າເປັນຢາງພາລາສົດນີ້ກະເພິ່ນຊິໃຫ້ໄດ້ຢູ່ປະມານທີ່ ລາຄາເລີ່ມຕົ້ນ ຢາງພາລາສົດນີ້ຄື 5 ລ້ານ 5 ລ້ານປາຍຂຶ້ນໄປເນາະ. ສະເພາະອັນນີ້ມັນເນາະ. ແມ່ນ ຢາງພາລາທີ່ວ່າບໍ່ມີສະປຣິງເລີຍ. ນີ້ຄືຕົວນີ້ເພິ່ນຮັບປະກັນ 10 ປີ ແຕ່ວ່າຕົວນີ້ຫັ້ນ ໜູກັດ ອັນນີ້ມີແນວມາເຮັດເພິ່ນ ອັນນີ້. ໂອ້ ພວກຂ້ອຍບໍ່ຢູ່ແຫຼະ ພວກຂ້ອຍອັນ ແບບວ່າຂັງອັນໂຕໝາໄວ້. ໂອ້ ໝາກັດ. ໝາບໍ່ໄດ້ອອກ ເພາະຂ້ອຍໄປບຸນເດ້. ມັນມາແລ້ວ ມັນບໍ່ມີໝ່ອງອອກ ມັນມານອນຢູ່ນີ້. ໃນຮ້ານນີ້ສູງສຸດລາຄາ ລາຄາສູງສຸດ 8,500,000 ສະເພາະອັນເສື່ອນອນ. ສະເພາະເສື່ອນອນຢ່າງດຽວເນາະ. ຕຽງນອນນະ ລາຄາສູງສຸດແລ້ວມັນຢູ່ທີ່ 9,500,000. ໂຕແຖບທາງໜ້ານີ້ລະວ່າ ແຖບທາງໜ້ານີ້ ໂຕນີ້ນີ້ ລາຄາລວມໆແລ້ວລະຕົກຢູ່ທີ່ ເບິ່ງເດີ ໂຕນີ້ຜ້າເສື່ອ ໂຕນີ້ກໍຄ່ອນຂ້າງຢາກສູງແດ່ ເບິ່ງເດີ ໄລ່ບວກລົບຄູນຫານ ໄລ່ເບິ່ງດູ ເພາະວ່າພີ່ນ້ອງແຖວເຂດໃກ້ຄຽງເພິ່ນຢາກໄດ້. ເຈົ້າ ອັນເສື່ອ ອັນຕຽງນອນນີ້ 7,500,000 ບວກກັບໂຕນີ້ 8,500,000 ຢາກສູງຢູ່ໄດ໋ ເສື່ອນອນນີ້ 16 ລ້ານ. 16 ລ້ານ. ແມ່ນ. ເບິດຊຸດນີ້ ເບິດຊຸດ 16 ລ້ານ ແມ່ນ. ຄັນຖ້າຫາກວ່າແບບນັ້ນນີ້ ອັນແນ່ນອນເນາະ ຖ້າວ່າແບບນັ້ນນີ້ກໍ 15 ລ້ານ. ເອີ ແບບນີ້ 15 ມັນກໍຫຼຸດໆລົງໄປເນາະ. ເອີ ຕາມລາຄາເນາະ ເຈົ້າ ຕາມເກຣດມັນເນາະ. ແມ່ນໆ. ເອີ ພີ່ນ້ອງເອີຍເນາະ ໂຕນີ້ນີ້ 7,500,000 ນີ້ສະເພາະເສື່ອນອນເນາະ. 7,500,000 ບວກກັບເສື່ອນອນນີ້ ເອີ ບວກກັບຕຽງນີ້ 5,500,000 ກໍໄດ້ ເອົາ ໂຕນີ້ 13 ລ້ານ ໂຕນີ້ 13 ຫຼຸດລົງໄປ. ໂຕນີ້ໜ້າຊິ 12 ໂຕນີ້ບໍ່ແມ່ນ ໂຕນີ້ກໍ ໂຕນັ້ນ 14,500 ໂຕນີ້ ຕຽງໂຕນີ້ນະ. ເອີ ມັນເປັນຊົງຄ້າຍຄືກັນ ແຕ່ວ່າທີ່ມີ ອໍ ມັນຢູ່ນຳລວດລາຍມັນເນາະ. ເອີ ລວດລາຍກໍແມ່ນ ຕີນນ້ອຍຕີນໃຫຍ່ເດ້. ບໍ່ ແບບນັ້ນມັນງາມ. ແມ່ນ ເດ້ ຫົວນ້ອຍຫົວໃຫຍ່ ຫົວບາງຫົວໜາ ແບບນີ້ນະ. ອີງຕາມໄດ້ ເວົ້າແຈ້ງໆ ລາຄາ ເອົານັ່ງຖ້າກ່ອນເດີ ລູກຄ້າ VIP ເຮົາ ກໍຊິປະມານນີ້. ນັ່ງຖ້າກິນນ້ຳຖ້າ. ໂຕນີ້ເບາະ ຢູ່ທີ່ກະເຕີບໜຶ່ງຢູ່ ອັນນີ້ກໍໄດ້. ມີຫຍັງຄືມີອັນທົງໄທມາແຕ່ໄທ. ເອົາ ມັນບໍລິສັດໄທແລນໄດ້ເປັນຜູ້ເຮັດໃຫ້ນີ້ໄດ໋. ເອີ ຂອງຮຸ່ງຈະເລີນ ລາເທັກເດ້ນີ້. ອັນນີ້ແຫຼະມັນໂຄສະນາລົດຢຽບຫັ້ນເນາະ. ເອີ ໂດຍໆ ເຫັນແບບເຂົາເຈົ້າຖິ້ມລົດລົງມາເປັນຄັນຫັ້ນລະວ່າ. ແມ່ນໆ ພັບໄດ້ງໍໄດ້. ລາຄາເພິ່ນຢູ່ທີ່ 9,500 ໂຕນີ້ 9,500 ຄູນ ເປັນເງິນກີບ ເງິນກີບກໍ 6,650,000 6,650,000 ບວກກັບຕຽງນີ້ 5,500,000 12 ລ້ານ. 12 ລ້ານປາຍເນາະ. ເອີ 12 ລ້ານປາຍໜ້ອຍໜຶ່ງ. ເອີ ໂອ້ຍ ເປັນຫວັດເປັນໄອຢູ່ ກໍມາຕິດໄມໃຫ້ກັນເນາະ. ໂອ້ຍ ເຮັດຈັ່ງໃດ ຊິເປັນຫຍັງເດ້ ບໍ່ເປັນຫຍັງເນາະ. ບໍ່ເປັນຫຍັງ ເວົ້າໄປ ເລື້ອຍໆເນາະ. ເອົາ ຄືປິວເບິດລະຂອງຂ້ອຍ ລູກຂ້ອຍມາເຮັດບໍ? ເອີ ບໍ່ແມ່ນ ບໍ່ເປັນຫຍັງ. ອັນນີ້ພໍ່ຄ້າກໍຄັກເນາະ ໃບບິນ ໃບບິນອັນນີ້. ເອີ ລູກເອົາມາຖິ້ມໝົດແລ້ວນີ້. ເອີ ເອົາມາໂຊຊື່ໆ ມັນເກົ່າແລ້ວນີ້. ມາໂຊໄວ້ເນາະ. ເອີ ຊິປັນໃຫ້ພີ່ໃຫ້ນ້ອງໃຊ້ຢູ່ໂຕນີ້ ເພາະວ່າໂຕໃດມັນເປັນເຄື່ອງໂຊ ມັນລາຄາຈະສູງ. ໂອເຄ ໂອເຄ ຮູ້ລາຄາ. ມາເບື້ອງນີ້ນີ້ອີກບັດນີ້. ມີເບື້ອງນີ້ພ້ອມ. ເບື້ອງນີ້ກໍຄົບແລ້ວເນາະ ແຕ່ວ່າມັນເປື້ອນແລ້ວເດ້ນີ້ ເອົາເສື່ອນອນອອກໄປແລ້ວ ແບບວ່າລູກມາຫຼິ້ນຫັ້ນເດ້ ມັນກໍເຊັດອອກຢູ່. ບໍ່ເປັນຫຍັງເນາະ. ຕຽງແບບນີ້ຢູ່ທີ່ 3,700,000. ອັນສະເພາະຕຽງໃດ໋? ສະເພາະຕຽງ 3,700,000. ໂຕນີ້ຢູ່ທີ່ 4 ລ້ານ. 4 ລ້ານ. ໂຕນີ້ຫັ້ນ 3 ລ້ານ 3 ລ້ານ 5 ແບບໄມ້ເນາະ ຕຽງໄມ້ນີ້ 3 ລ້ານ 5 ສະເພາະຕຽງ. ໂຕນີ້ 3 ລ້ານ 3 ລ້ານ 4 ແສນ. 3 ລ້ານ 4 ແສນ. ຫຼຸດລື່ນແສນກີບເນາະ ມັນໄປແບບນີ້. ສະແດງວ່າປະມານ 6 ລ້ານນີ້ໄດ້ນະ ໄດ້ຕຽງນອນເນາະ. ແມ່ນໆ ທັງຄົບຊຸດເລີຍ ແມ່ນ. ອັນແບບນີ້ນີ້ ເສື່ອນອນແບບນີ້ເຂົາເອີ້ນວ່າເສື່ອນອນຢາງພາລາປະສົມສະປຣິງ ແຕ່ລາຄາເພິ່ນກໍຊິບໍ່ສູງປານໃດ. ມັນມີສະປຣິງບໍ່ອ້າຍ? ແມ່ນ ມີສະປຣິງ ແຕ່ວ່າມັນບໍ່ຍຸບເນາະ. ມັນບໍ່ຍຸບໂຕເນາະ. ສະປຣິງບໍ່ ສະປຣິງແບບໄທຫັ້ນນະ ເວົ້າງ່າຍໆຊະ ບໍ່ແມ່ນສະປຣິງແບບຫວຽດ ຄືຂອງເຮົານະ ມັນຫຼາຍປີແລ້ວມັນຍຸບໂຕ ມັນຮອບບໍ່ດີດ ມັນບໍ່ມີສະປຣິງເດ້. ໂຕນີ້ຂ້ອຍເຄີຍໃຊ້ຢູ່ 7 ປີແລ້ວ 7-8 ປີແລ້ວ. ໂຕນີ້ບໍ່ມີສະປຣິງແບບນີ້ເນາະ. ລາຄາເພິ່ນກໍຢາກສູງແດ່ 8,000 ບາດ. 8,000 ບາດ. ເຈົ້າ ປະມານນີ້. ມີແຕ່ອັນນີ້ຢ່າງດຽວເດ້. ແມ່ນ ມັນເປັນ ກະແນມຊຸດກໍ ລວມ ເປັນຊຸດກໍລວມໆກໍຢູ່ທີ່ 6-7 ລ້ານຂຶ້ນໄປເນາະ. ໂຕນີ້ກໍເສື່ອນອນແບບຢາງພາລາສົດ. ເຫັນ ມັນມີໂຕນຸ້ມໂຕບໍ່ນຸ້ມ ຄວາມໝາຍວ່າມັນຈະອອກແຂງໆແດ່. ແບບນີ້ກໍໄດ້ຂາຍດີນີ້ 4,500,000 ໂຕນີ້ ສະເພາະເສື່ອນອນເນາະ. ອີງຕາມໃນແບບຕຽງແບບນັ້ນນະ ກໍບໍ່ແພງນະ 3,500,000 ກໍໄດ້. ບໍ່ ເຈົ້າມີ ເຈົ້າມີຮັບສົ່ງບໍ່? ກໍຂາຍສົ່ງກໍໄດ້ ແບບວ່າເຈົ້າ ຄວາມໝາຍວ່າເພິ່ນມາຊື້ແລ້ວໄປສົ່ງຫັ້ນບໍ່? ແມ່ນໆ. ເອີ ໄດ້ ເອີ ໄດ້ຢູ່ເນາະ. ໄດ້ ໄດ້. ອັນ ຂໍອະນຸຍາດທີມງານນັ້ນ ບ່າວບຸນເພິ່ນພັກຢູ່ໃສນີ້? ນະ ພັກຢູ່ໃສກໍເຈົ້າ? ບ້ານແກ້ງ ບ້ານນັ້ນກໍ ບ້ານດົງຫັ້ນແຫຼະ. ເອີ ບ້ານດົງ ບ້ານແກ້ງ ບ້ານແກ້ງນະ. ບ້ານໃກ້ໆຮ້ານອັນຊິນດາດຫັ້ນບໍ່? ໃກ້ກັນເລີຍແຫຼະ ເຈນັ້ນຫັ້ນບໍ່? ເອີ ທີມງານບ່າວຊຽງກໍໄປພັກຢູ່ເຮືອນຂ້ອຍນັ້ນແລ້ວ. ໂອ້ຍ ກະທີມງານດຽວກັນ. ເອີ ທີມງານດຽວກັນເນາະ. ແມ່ນ ທີມງານດຽວກັນ. ໂອ້ ບ່າວຊຽງກໍອັນດຽວກັນ. ເອີ ເຮັດຊຸມເຮົາຫາກບໍ່ໄດ້ໄປນອນນຳລາວຊື່. ເອີ ດີໆໆ. ປີໃໝ່ກໍໄປ ຢາກກິນໝາກກ້ວຍໝາກຫຍັງກໍໄປເບິ່ງກິນຫັ້ນແຫຼະ. ມີແຕ່ຂ້ອຍບໍ່ໄດ້ສູ້ໄດ້ເມືອດອກ. ຍາມໝາກກ້ວຍແລ້ວໄປກິນ ບໍ່ໄດ້ລຳລີລຳໄລ ປານໃດດອກ. ໝາກມ່ວງສຸກກໍໄປກິນນຳລາວແລ້ວ. ດີໆ ຂ້ອຍກໍບອກເວົ້າຫຍອກເພິ່ນຢູ່ ໝາກມ່ວງສຸກກໍຈົ່ງໄວ້ໃຫ້ຂ້ອຍເດີ ຂ້ອຍກໍຊິໄປກິນຄືກັນ. ຕູ້ຟັງເພງບໍ? ໂຕນີ້ມັນເປັນແບຣນຂອງອາເມລິກາ ມັນກໍຢາກສູງແດ່ 13 ລ້ານ. ໂອ້ ໂຕນີ້ 12 ແບຣນຫວຽດນາມ. ແຕ່ວ່າເປີດນີ້ກໍໂອເຄຢູ່ ເຂົາຊື້ລົງໄປເປີດຢູ່ນ້ຳເຊເດ້. ຕອນບຸນປີໝອກປີໃໝ່ນີ້ 2-3 ປີມານີ້ ເຂົາກໍເອົານຳໄດ໋. ເຈົ້າວ່າເອົາສີ ແບບນີ້ກໍໄລ່ໃຫ້ເພິ່ນ ກໍລາຄາເກົ່າຫັ້ນແຫຼະ. ປົກກະຕິເຮົາຂາຍກໍ ເຮືອນທາສີຂາວ ເຮືອນທາສີຂາວ ທາສີຂາວກໍເອົາແບບນີ້ກໍໄດ້ ມັນຕັດດີຢູ່ ເນາະ. ສີ ເອົາສີນີ້ແບບ ແມ່ນ ເອົາສີນີ້ເນາະ. ສີດຳກໍໄດ້ ໂທນສີຟ້າໆນີ້ກໍໄດ້. ເອົາສີນີ້ແຫຼະ ເຈົ້າ ງາມເດ້. ແຖມຕູ້ໄດ້. ແຖມຕູ້ໄດ້. ແຖມບໍ່? ອໍ ສ່ຳຊິໃຊ້ເນາະ. ພວກຈັກຄົນເພິ່ນຊິໃຊ້ນະ ກະວ່າ ຮະ? ຈັກຄົນ? ຄອບຄົວລາວແບບມີຫ້າຄົນເອງ. ເຈົ້າ ເດັກນ້ອຍສີ່ຄົນ. ສຳຄັນຢູ່ບ່ອນວ່ານີ້ ທີ່ເພິ່ນ ເວລາເພິ່ນໄປນຳໃຊ້ ເພິ່ນບໍ່ໃຫ້ງັດຢູ່ໃນຊ່ອງແຂງເພິ່ນນີ້. ຄັນຕອນນີ້ບໍ່ຊອດບໍ່ຮົ່ວນີ້ກໍໃຊ້ໄດ້ຮອດ 10 ກວ່າປີພຸ້ນແຫຼະ. ໂດຍໆ ນີ້ເດ້ ເອົາໄປແລກໆນີ້ເຮັດແບບໃດກ່ອນ? ໄປແລກໆກໍມີແຕ່ ກໍໄປແລກໆກໍມີແຕ່ວ່າເອົາອອກມາແລ້ວກໍສຽບໂລດແຫຼະ ຊິເປັນຫຍັງ? ສຽບກໍໃຊ້ໄດ້ປົກກະຕິ. ເອົາໄປແລ້ວກໍສຽບແລ້ວເນາະ. ແມ່ນໆ ແລ້ວກໍມີແຕ່ປັບອຸນຫະພູມ. ແມ່ນ ປັບອຸນຫະພູມນີ້ບໍ່ຢາກໃຫ້ເພິ່ນປັບຂຶ້ນຫຼາຍ. ຖ້າປັບຂຶ້ນຫຼາຍນີ້ມັນຊິ ເອົາສ່ຳໃດອ້າຍ ປັບແມ່ນເນາະ. ເອົາສ່ຳນີ້ແຫຼະ ພໍດີພໍງາມ. ປົກກະຕິ ໂໝດປົກກະຕິ ໂໝດປົກກະຕິເນາະ. ແມ່ນ. ເອົາໂຕນີ້ເນາະ. ແມ່ນ ອັນນ່າ ໃສ່ອັນກ່ອງແລ້ວຫວາ? ໃສ່ກ່ອງໃສ່ແກັດ. ບໍ່ ໃສ່ກ່ອງໃສ່ແກັດ ຫຼືວ່າຢາກເອົາໂຕໃໝ່ກໍໄດ້. ເອົາໂຕໃໝ່ເລີຍ. ໄປໂຕໃໝ່ໆກໍມີ. ເອົາໂຕໃໝ່ເລີຍ. ໄປເລືອກເບິ່ງວ່າມັນມີສີຫຍັງແດ່. ໄປ ໄປ ເອົາຍ່າງມາອີກບາດໜຶ່ງ. ນັ່ງຖ້າເດີເຮີ້ຍ. ຍ່າງອີກກໍເດີ. ຍ່າງອີກ ນັ່ງຖ້າໂລດ ບໍ່ອຶດບ່ອນ ນັ່ງ. ນັ່ງໂຊຟານີ້ກໍໄດ້ ຈະໄປນັ່ງ ນັ່ງບ່ອນມັນນຸ່ມໆນີ້. ໂອ້ ມີຄົບທຸກຢ່າງເລີຍ ເຄື່ອງໃຊ້ໄຟຟ້ານີ້ ຄືແບບ ໂອ້ ຕູ້ແຊ່ກໍຫຼາຍ. ເຄື່ອງນີ້ມັນຢາກເບິດແລ້ວ ຕະກີ້ນະຝາກນຳລົດໂດຍສານສອງແຖວເພິ່ນກໍຮັບ. ດຽວນີ້ແຫຼະ ເຫດຜົນທີ່ວ່າບໍ່ຝາກນຳເພິ່ນນະ ຍ້ອນວ່າເຂົາຢາກໄດ້ຄ່າຝາກແພງ. ແມ່ນແລ້ວ ເຂົາເອົາຫຼາຍເນາະ. ຄືແຕ່ເກົ່າແຫຼະ ຝາກມັນກໍບໍ່ແມ່ນດອກ ບໍ່ແພງກໍແພງຢູ່ ແຕ່ວ່າກໍພໍຟັງແດ່ແຕ່ເກົ່າຫັ້ນ. ດຽວນີ້ນ້ຳມັນເພິ່ນຂຶ້ນ ເພິ່ນກໍຢາກໄດ້ຫຼາຍ. ເອົາໂຕນັ້ນແຫຼະ ໂຕສີ. ເບິ່ງ ເລືອກເບິ່ງສີມັນກ່ອນ ເປັນສີຫຍັງແດ່ລະບາດນີ້. ມັນຈະມີຢູ່ເດ້ສີຂອງເພິ່ນ ຢູ່ໃນນີ້. ມັນເຄື່ອງໂຊໂຕນັ້ນນະ ມັນຢາກເປັນຂີ້ຝຸ່ນແດ່. ແມ່ນໆ ເອົາແບບແກະກ່ອງໂລດ ຄິວໆໂລດ. ນີ້ເດ້ ເປີດປຸບກໍແມ່ນປັບໂລດເດ້ນີ້ນະ. ໂອ້ ຂອງແທ້. ສະແດງວ່າເພິ່ນຢາກໄປນຳເຮົາເດ້. ຢາກໄປ ຄັກແນ່ເດ້. ຄັກນີ້ເນາະ. ເປີດກໍແມ່ນປັບໂລດເນາະ. ເປີດຂຶ້ນແມ່ນປັບ ສ່ຳມານັ້ນໂລດ. ແລກໆວ່າຊິເບິ່ງກ່ອນ. ເບິ່ງສີ ປັບໆໂລດ. ອັນນີ້ນະ ແບບວ່າ ຄືເຈົ້າກໍຊ່ວຍທັງແບບອັນນັ້ນເຂົາເຈົ້າ ແຕ່ວ່າເຮົາກໍໃຫ້ສ່ຳນີ້. ອັນນັ້ນບໍ່? ເຄີຍ ເປີດໄດ້ບໍ່? ເປີດໄດ້ ເປີດໄດ້. ມີແຕ່ເອົາລົດ ຖອຍລົດເຂົ້າຫາ. ແມ່ນໆ. ຖ້າຫາກວ່າທົ່ວໄປນີ້ ລາຄານີ້ບໍ່ໄດ້ເດ້. ຂາຍ 4 ລ້ານ 4 ຂຶ້ນໄປພຸ້ນເດ້. ກໍດີ. ອັນນີ້ທີມງານເພິ່ນມາຊ່ອຍເພິ່ນເຮົາຫຼາຍ ແລ້ວກໍເຮົາກໍບອກບໍລິສັດ ແລ້ວໃຫ້ເພິ່ນຫຼຸດຊ່ອຍວ່າຊັ້ນຊະ. ຕ່າງຊ່ອຍກັນຫັ້ນແຫຼະ. ໂດຍ. ເພາະວ່າຢາກຊ່ອຍຄືກັນ ເຮົາກໍໄດ້ ມັນບໍ່ມີໂອກາດໄດ້ໄປຊ່ອຍເດ້. ຄັນຊິໄປຊ່ອຍເຄື່ອງບໍລິສັດ ເຮົາກໍບໍ່ຢາກລຸກຄືກັນເດ້ເວີຍ. ແມ່ນບໍ່ລະ? ແມ່ນ. ເຂົາເຈົ້າກໍເປັນສະພານບຸນເດ້. ໂດຍ. ສະພານບຸນ ເປັນສາຍບຸນໃຫ້. ດຽວຊິຂຽນໃບບິນໃຫ້. ຂຽນໃບບິນໃຫ້ເຮົາແດ່. ຖອຍມານີ້ເລີຍ ເອົາກົ້ນລົດມານີ້. ມາ ໃຫ້ບ່າວບຸນໄປຖອຍລົດມາກ່ອນເນາະ ພີ່ນ້ອງເອີຍ. ມີຢູ່ລົດ ມີຢູ່ລົດ ອັນເຊື່ອໃນລົດນະ. ມີເນາະ. ແມ່ນ. ຢາກໃຫ້ຕັ້ງ ແປັບໜຶ່ງພີ່ນ້ອງເອີຍເນາະ. ຢາກໃຫ້ຕັ້ງເມືອ. ພີ່ນ້ອງເອີຍເນາະ ຢູ່ຫັ້ນແຫຼະ ໄດ້ແຫຼະ. ຢ້ານບໍ່ໄດ້ຍິນດອກພີ່ນ້ອງເອີຍ ເພາະວ່າອັນນີ້ເດ້ນະ ເຮົາ ອໍ ເພິ່ນປິດກະຈົກພີ່ນ້ອງເອີຍເນາະ ທາງບ່າວບຸນ. ໂອ້ຍ ໝາກກ້ວຍພີ່ນ້ອງເອີຍເນາະ. ຍັງບໍ່ໄດ້ເອົາລົງມ້ຽນຊ້ຳ ໝາກກ້ວຍກໍໄດ້ ຊື້ນຳຂະເຈົ້າ. ໝາກກ້ວຍລືມເອົາລົງມ້ຽນຫວາ. ເອົາລົງມ້ຽນຢູ່ເຮືອນລະ ເອົາໄວ້ກິນບັດມັນສຸກ. ຝົນຊິບໍ່ຕົກຕິນີ້ເນາະ? ຕົກດອກ. ຢ້ານແຕ່ຝົນຕົກແຫຼະພີ່ນ້ອງເອີຍ. ອ້ ແຖວບ່ອນເຮົາຢູ່ກໍແນມໄປຄືວ່າອັນນັ້ນຢູ່ ແຈ້ງຢູ່ ແຕ່ຝົນຕົກກໍຢ້ານອັນນີ້ແຫຼະ. ຕັ້ງບໍ່? ຕັ້ງແລ້ວກໍຫາມມາ. ຫື? ຕັ້ງ. ມີແຕ່ຍົກມາໂລດແຫຼະ. ຊິເປັນຫຍັງເດ້ ຍົກຂຶ້ນມາໄວ້ໂລດ. ດຽວອັນນັ້ນກ່ອນພີ່ນ້ອງເອີຍ ຍົກຊ່ອຍກັນກັບບ່າວບຸນກ່ອນ. ນີ້ ຍ່າງຫຍັງໜ້ອຍໜຶ່ງ ໄປ ມາຢູ່ໃນນີ້ແລ້ວກໍຢ່າແຫຼະ ມັນໄດ້ແລ້ວເດ້. ເຈົ້າຂອງເພິ່ນໄປຂຽນບິນຢູ່. ໃສ່ບ່ອນຈັບເດ້ ຈັບບ່ອນໃດ? ເຈົ້າເປັນເຊວ ເຈົ້າ ນີ້ ອັນນີ້ບໍ່? ໄດ້ບໍ່? ມີບໍ່? ບໍ່ມີຕິທາງນີ້ ມີແຕ່ຫາມຢູ່ລຸ່ມໂລດ ຍົກຢູ່ລຸ່ມໂລດ ຄົນລະສົນເດີ ເດີ ເບົາໆໜຶ່ງນະ ຕູ້ເຢັນ. ໂອ້ ຍົກຜູ້ດຽວກໍໄດ້ເນາະ. ໂອ້ ເອີ ພີ່ນ້ອງເອີຍ ສະແຄັບ ສະແຄັບ ໄປ ໂອ້ ໜຶ່ງ ສອງ ສາມ. ເອີຍ ມີແຕ່ຂຶ້ນໄປມັດໂລດເຈົ້ານະ. ຮັບ ອ້າວ ໂອ້ ໄດ້ກິນນ້ຳເຢັນແລ້ວ ຖ່າຍງານເມື່ອຍໆນີ້ພີ່ນ້ອງເອີຍເນາະ. ເອີ ລາວຄືຊິມີຮັບປະກັນຢູ່ລະຫວານີ້ເນາະ. ຕ້ອງຖາມລາວນຳແຫຼະ. ບໍ່ຮັບປະກັນບໍ່ໄດ້ເດ້. ເອີ ຕູ້ເຢັນພີ່ນ້ອງເອີຍເນາະ. ຕະກີ້ນີ້ຫາເງິນເພື່ອຊິໄດ້ຕູ້ເຢັນອັນໜຶ່ງນີ້ກະ ໂອ້ໂທ້ ພີ່ນ້ອງເອີຍ ບໍ່ໄດ້ແມ່ນຂອງງ່າຍເດ້ນີ້. ຍີ່ຫໍ້ນີ້ເຂົາເຈົ້າໃຊ້ດີເດ້ ໄຮເອີນີ້ ພີ່ນ້ອງເອີຍ. ຍີ່ຫໍ້ນີ້ຄືແບບໃຊ້ໄດ້ຫຼາຍປີອະ ຖ້າເຮົາໃຊ້ເປັນໄດ໋ ພີ່ນ້ອງເອີຍເນາະ. ມາຖ້າເດີ ໄປຈ່າຍເງິນລາວກ່ອນເດີ ພີ່ນ້ອງເອີຍ. ຄືວ່າຝົນຍິບໆລົງມາແລ້ວບຸ. ໃຫ້ບ່າວບຸນມາຖ້າກ່ອນ. ພີ່ນ້ອງເອີຍ ໄປ ຈ່າຍເງິນເພິ່ນກ່ອນ 4 ລ້ານ 2 ບໍ່ ປະມານນີ້ແຫຼະ. ເຮີ້ຍ ປຶບ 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 ໂດຍ ມາເອົາໄປບິນກ່ອນ. ເອີ ມີຮັບປະກັນຢູ່ລະຫວາ? ໂດຍ ຮັບປະກັນໃຫ້ ຈັກເດືອນ? ຮັບປະກັນໃຫ້ 1 ປີ. ໂອ້ 1 ປີ. ແມ່ນ ຄຸ້ມຄ່າຢູ່ດອກ. ເອີ ຄືຖືວ່າຄຸ້ມຢູ່. ບໍ່ ເວົ້າອະນຸຍາດ ເຈົ້າໄປສຳພາດແບບນີ້ນີ້ ຮະ? ເຂົາໄປຊ່ວຍເຫຼືອນີ້ ບໍ່ໄດ້ໄປບໍ່ ບ້ານຜູ້ໄທໄກສອນແຖວເຮົານີ້? ບ້ານຜູ້ໄທໄກສອນ. ເອີ ຜູ້ໄທແຖວເຮົານີ້ແຫຼະ ບໍ່ໄດ້ເຄີຍເຂົ້າໄປບໍ່? ບໍ່ໄດ້ໄປຊ່ວຍເຫຼືອບໍ່? ຊ່ວຍເຫຼືອແຕ່ຄົນຊົນຊາດບໍ່? ຊ່ອຍເບິດ ຊ່ອຍເບິດເນາະ. ບໍ່ໄດ້ຕິວ່າເປັນຊົນຊາດໃດ. ເອີ ແນວນັ້ນບໍ່? ໂດຍ ແມ່ນແລ້ວ. ດີໆໆ. ເອີ ສາວນີ້ແຫຼະ ຢາກໃຫ້ໄປສຳພາດລາວຢູ່ບ້ານ. ຮະ ຢູ່ໃສ? ເຈົ້າຢູ່ບ້ານໃດສາວ? ຢູ່ບ້ານໃດແຫຼະ? ຢູ່ໃກ້ໆນີ້ບໍ່ຈັກ. ເອີ ໂອ້ ເຮືອນຫຼັງບັກໃຫຍ່ ໃຫ້ໄປສຳພາດນີ້ກໍບໍ່ໄປແຫຼະ. ເອີ ກະແນມວ່າ ເອີ ຢູ່ເຮືອນຢູ່ແຄມເຊບໍ່? ເອີ ນ້ຳຖ້ວມທຸກປີ. ໂອ້ ໄປຊ່ອຍໝີ່ແລ້ວເດ້ຊັ້ນນະ. ນ້ຳຖ້ວມທຸກປີ. ຈ່າຍເປັນບາດຫຼືກີບ? ຈ່າຍເປັນກີບເຈົ້າ. ຈ່າຍເປັນກີບເນາະ. ໂອເຄ ຕ່າງຊ່ອຍກັນນີ້ 1 ລ້ານ 1 ລ້ານ 2 ລ້ານ ຈັດໄປ. ຮັບປະກັນໃຫ້ 1 ປີ. ໂດຍ ຮັບປະກັນ 1 ປີ. ເຈົ້າ ກະຕະ ມື້ນີ້ວັນທີເທົ່າໃດລະ? 13 ເນາະ. 13 ເດືອນ 5 2026 ຮອດ 13 ເດືອນ 5 2027. ເອີ 27 ຄືຊິໄປ 27 ແຫຼະ. ອໍ ເອີ ອໍ ຮັບປະກັນເນາະ. ຮັບປະກັນ ຮັບປະກັນ. ເອີ ຂ້ອຍໄປເຫັນແລ້ວ ອັນນັ້ນ ຄົນນັ້ນ FC ເຈົ້າຢູ່ແຖວບ້ານສະກີນີ້ ໂອ້ ຫຼາຍ ລາວມາຊື້ຕຽງນຳ. ຫຼາຍບໍ່? ລາວມາເວົ້າ ໂອ້ ຫຼາຍເນາະ FC ຢູ່ບ້ານສະກີເນາະ. FC ເຈົ້າ ເພາະວ່າຊຸມເຮົາກໍເຮັດເຮືອນຢູ່ຫັ້ນເດ້ຕອນນັ້ນ. ແມ່ນບໍ່? ແມ່ນໆ. ເຮືອນໂຕຫຼັງສູງໆຫັ້ນເນາະ. ເອີ ຈັກເຮືອນຫຼັງສູງ. ບໍ່ແມ່ນ ບໍ່ແມ່ນ ເຮືອນນັ້ນຫຼັງບໍ່ໄດ້ອັນນັ້ນປານໃດ ເຮືອນຊົງ ເອີ ຊົງໂມເດີນນັ້ນແຫຼະ. ໂມເດີນ ນັບເບິ່ງເດີອ້າຍເດີ. ເຈົ້າໆ ໄດ້ ບໍ່ເປັນ 4 ລ້ານ 2 ກໍວ່າ ແມ່ນໆ 4 ລ້ານ 2 ບໍ່ລົດເນາະ. ພິເສດສຸດແລ້ວນີ້ຮະ. ພິເສດສຸດບໍ່? ປົກກະຕິມັນ 44 ພຸ້ນແຫຼະ 44 ຫຼື 45 ພຸ້ນແຫຼະ. ກໍຕ່າງຊອຍເພິ່ນນຳອັນນີ້. ໂດຍໆ. ບ່າວຫຍັງເກາະນີ້? ບ່າວລາວສະຕູດິໂອ. ບ່າວລາວເນາະ. ແມ່ນ. ໂອ້ ບ່າວລາວ ບ່າວລາວສະຕູດິໂອ. ໂດຍ. ສະຕູດິໂອ. ແລ້ວຝົນຕົກ. ຕົກຫວາ? ອ້າຍ ຝົນຕົກກໍບໍ່ເປັນຫຍັງ ມັນມີຖົງຢາງ ມັນຢູ່ໃນຫັ້ນ. ເຈົ້າມີຖົງລະວ່າຄຸມ ຢູ່ຫັ້ນລະວ່າ? ມີຢູ່ໃນໂຕ ມັນກໍມີ ບໍ່ປຽກດອກ ປຽກກໍໃຊ້ໄດ້ ບໍ່ເປັນຫຍັງ. ຄະແນນບໍ່ໃຫ້ຈັກມັນຈົມນ້ຳແລ້ວ. ໂອ້. ສະຕູດິໂອເນາະ. ແມ່ນ. ໂອ້ ບໍ່ທຳມະດາ ມີຊ່ອງຂອງໃຜຂອງມັນຄືກັນ. ແມ່ນ. ເຮົານີ້ແຫຼະອາຈານຢູທູບເບີ. ແນວນັ້ນບໍ່? ແມ່ນ. ເອົາແລ້ວບໍ່ນີ້ ແຕ່ລະຄົນນະ ອັນນ່າ ລູກສິດເຈົ້າເບິດ. ແນວນັ້ນຫວາ? ແມ່ນ ບ່າວຊຽງ ບ່າວຫຍັງແມ່ນເບິດແຫຼະ. ໂອ້ ຊຸມບ່າວບຸນ ບ່າວບິນ. ເຈົ້າເປັນຜູ້ສຳພາດບໍ່ ຫຼືວ່າແນວໃດ? ເຮົາເປັນຄົນສ້າງຊ່ອງໃຫ້ເຂົາເຈົ້າ. ໂອ້ ເຈົ້າໆໆ ໂອ້ ເນາະ ກໍດີແຫຼະ ມີຄົນຕິດຕາມເນາະ. ຄົນຕິດຕາມຫຼາຍໄດ້ເງິນບໍ່? ແມ່ນ. ເຈົ້າກໍເຮັດໃຫ້ຂ້ອຍແດ່ເປັນຫຍັງ? ຂ້ອຍກໍຢາກໄດ້ຄືກັນ ມີເງິນແບບລາຍຮັບ. ກໍໄດ້ຫັ້ນແຫຼະ ຊິເປັນຫຍັງ? ເຮັດໄດ້ຫວາ? ໄດ້. ລົງທະບຽນບໍ່? ເຈົ້າຕ້ອງມີອີເມວກ່ອນແລກໆ ເຈົ້າ ຈຶ່ງເຮັດຊ່ອງໄດ້. ແບບເຂົາສະພອນສະແພນແບບນັ້ນແບບນີ້ ເຂົາກໍໄດ້ແບບເງິນອັນນີ້ລະຫວາ? ໄດ້. ໂອ້ ເຂົາກໍບໍ່ຊ່າງເຮັດເນາະ. ເຂົາເຈົ້າໄດ້ເງິນຈາກເພຈ. ໃຜລະເປັນຄົນເອົາເງິນໃຫ້ບັດນີ້? ເຫັນຢູ່ໄດ້ເງິນຈາກເຟສກີ້ນີ້ນະ. ເງິນຢູ່ເມືອງນອກ ເມືອງນອກເດ້ ເຈົ້າຂອງບໍລິສັດເຂົາເຈົ້າແຫຼະຈ່າຍເງິນໃຫ້. ແມ່ນບໍ່? ຢູທູບຄືກັນ. ເຮົາຕ້ອງໄດ້ລົງທະບຽນເນາະ. ແມ່ນ. ເຮົາຕ້ອງຜ່ານກົດ ຄືເຮົາມາສະໝັກງານນຳເຈົ້ານັ້ນແຫຼະ. ໂດຍໆ. ເຈົ້າຖາມຫາວຸດນຳເຮົາ ເຮົາກະມີໃຫ້ເຈົ້າ. ອັນນີ້ຄືກັນແຫຼະ ມັນກະ ຄົນບໍ່ມີວຸດກະເຮັດໄດ້ ເຮັດຢູທູບນະ. ຄືແບບເຮັດ ເຂົາເຈົ້າຊິມີກົດຂອງເຂົາເຈົ້າ 1000 ຄົນຕິດຕາມ ແລ້ວກະຊົ່ວໂມງຮັບຊົມ ເຈົ້າ 4000 ກວ່າແບບນີ້ເດ້. ແລ້ວກະເຮົາກໍສະໝັກ ຍື່ນໃບສະໝັກໄປ. ເຂົາເຈົ້າວ່າຜ່ານເກນ ກະເຂົາເຈົ້າກໍເອົາເຂົ້າຮ່ວມເລີຍ ເປັນພາດເນີກັບເຂົາເຈົ້າ ເຂົາເຈົ້າກໍຈ່າຍເງິນໃຫ້ເຮົາບັດນີ້. ນັບເບິ່ງ ຢ້ານມັນເກີນ. ພໍດີ. ໂອ້ ເນາະ ໄດ້ຕັ້ງອີເມວ ຖືວ່າບໍ່ໄດ້ລົງທະບຽນ ບໍ່ໄດ້ເສຍເງິນຫຍັງບໍ່? ບໍ່ ບໍ່ ບໍ່. ເສຍຄືກັນບໍ່ ຫຼືບໍ່ໄດ້ເສຍ? ບໍ່ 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 ບໍ່ໄດ້ເສຍເນາະ. ແມ່ນ ສະໝັກ ເຮັດຈັ່ງໃດບັດນີ້? ເອົາ ເຈົ້າເຮັດໃຫ້ຂ້ອຍເລີຍໄດ້ບໍ່? ຍັງບໍ່ໄດ້ຕອນນີ້ ມັນຕ້ອງໃຊ້ເວລາ. ໃຊ້ແບບໃດ? ໃຊ້ເວລາ ແບບ ມັນຕ້ອງໄດ້ແບບວ່າ ແມ່ນ ນັ່ງກົດ ແມ່ນ ແມ່ນ ເຮົາຕ້ອງໄດ້ນັ່ງກົດ ນັ່ງລົມກັນຄັກແນ່. ໂອ້ ເຈົ້າ ໂອ້ ຂອບໃຈຊັ້ນນະເນາະ. ໂອເຄ ຂອບໃຈໄດ້ເດີ. ໂດຍໆ ຂອບໃຈ. ໂດຍໆ ມີບັນຫາແນວໃດກໍໂທມາຖາມ. ໂອເຄ ໂອເຄ ໂດຍໆ ຂອບໃຈເດີ. ໄປພີ່ນ້ອງ ທາງເຈົ້າຂອງຮ້ານເພິ່ນກໍ ໂອ້ ໃຈດີຫຼາຍເນາະ. ຂອບໃຈເພິ່ນ ຂອບໃຈເພິ່ນ. ບໍ່ໄດ້ຝົນມາແຫຼະ. ຝົນມາບໍ່ເປັນຫຍັງ. ບໍ່ເປັນຫຍັງເນາະ ບໍ່ແຮງປານໃດ. ກໍບໍ່ມີບັນຫາ. ໂດຍໆ ໂທລະ ຕູ້ເຢັນລຸ້ນນີ້ລຸ້ນຄັກແລ້ວນະ. ລຸ້ນໄຮເອີເນາະ. ລຸ້ນໄຮເອີ. ໂອເຄ ໂອເຄ ລຸ້ນເຂົາເຈົ້ານິຍົມໃຊ້ມາຕັ້ງແຕ່ລຸ້ນປູ່ລຸ້ນຍ່າແລ້ວພີ່ນ້ອງເອີຍເນາະ. ແມ່ນໆ ໂອເຄ. ໄປເດີອ້າຍເດີ. ໂດຍໆ ຂອບໃຈຫຼາຍໆ ຂອບໃຈຫຼາຍໆ. ອ່ະ ພີ່ນ້ອງເອີຍເນາະ ບັດນີ້ກໍໄປຊື້ພັດລົມຕໍ່ບັດນີ້ເນາະ. ໄປພີ່ນ້ອງ ມາບັດນີ້ພີ່ນ້ອງເອີຍເນາະ ມາຊື້ພັດລົມເນາະ. ໂອ້ ນີ້ເດ້ພັດລົມ. ຊື້ພັດລົມແດ່ ພັດລົມອັນເທົ່າໃດພໍ່ຄ້າເອີຍ? ພໍ່ຄ້າ ພໍ່ຄ້າ. ບໍ່ໄດ້ຍິນແລ້ວ ຊື້ຮ້ານອື່ນເລີຍ. ຮັລໂຫຼ. ອ້າວ ຂາຍບໍ່ຂອງ? ໂອ້ຍ ພີ່ນ້ອງເອີຍ. ບໍ່ໄດ້ຍິນດອກ. ເບິ່ງໂທລະສັບຢູ່ເນາະ. ໜ່ວຍເທົ່າໃດພັດລົມ? 230,000. ລົດບໍ່ໄດ້ບໍ່? ເອົາສາມໜ່ວຍ. 220,000. ຫຼຸດບໍ່? ເອົາສາມອັນ ຫຼຸດໄດ້ ໄດ້ເລີຍ. 220,000 ລົດ 10,000 ກີບ. 210,000 ບໍ່ໄດ້ບໍ່? ຫື? ແພງແລ້ວ. ບໍ່ ທົນຢູ່ບໍ່ພັດລົມ? ໃຊ້ໄດ້ຈັກປີ? ທົນບໍ່? ທົນບໍ່? ທົນເນາະ. 2-3 ປີ. ເຮົາເອົາສີນີ້ກໍໄດ້ເນາະ ເຮົາເນາະ. ເພາະວ່າເຮົາຊິເອົາເມືອຢູ່ເຮືອນອັນໜຶ່ງ ກໍແມ່ນຂອງເຮົາ ເຮົາບໍ່ມີພັດລົມ. ຄືນນີ້ຍຸງກັດບໍ່ຖືກຕິ. ໂອ້ ຍຸງກັດແຂ້ງນີ້ຈົນບໍ່ເປັນຕາເອົາ ພີ່ນ້ອງເອີຍເນາະ. ໃນໃຈຢາກຊື້ມຸ້ງ ແຕ່ວ່ານອນກັນຫຼາຍຄົນຫັ້ນນະ. ແມ່ນ. ເຮົາຈະເອົາ ໜຶ່ງ ສອງ ສາມ ລອງກ່ອນໄດ້ບໍ່ອ້າຍ? ເອົາສຽບໃຫ້ເຮົາລອງເບິ່ງກ່ອນ ເຮົາຢ້ານອັນນັ້ນ ຢ້ານມັນບໍ່ປິ່ນ ຢ້ານມັນບໍ່ໝຸນ. ໃສ່ມາພີ້ ພະພຸດ ຄວາມແຮງມັນຊິແຮງສ່ຳໃດ? ວ ມັນຊິບໍ່ພັດນີ້ບໍ່ອ້າຍ? ອ້າຍ ຊິບໍ່ພັດນີ້ບໍ່ອ້າຍ? ໂອ້ ໂອ້ ໄດ້ແລ້ວໜ່ວຍໜຶ່ງ. ມາ ອັນນີ້ເອົາຄົນລະສີໃຫ້ເພິ່ນ ເຮົາເອົາສີຂຽວ ສີຟ້າ. ເອິບ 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 ເອີ ອ້າວ ໂອ້ ໂອ້ ຄັກ ຄັກ ຄັກ. ເຂົ້າ ເຂົ້າ ໃນເຮືອນເຮົາກໍໃຊ້ພັດລົມອັນນີ້ແຫຼະເນາະ ພັດລົມອັນນີ້ແຫຼະພີ່ນ້ອງເອີຍ. ໂອເຄ ໄດ້ເບິດສອງ ເບິດສາມອັນ. ເຈົ້າ ເຈົ້າ ເຈົ້າ. ໂອເຄ 660,000 ເນາະ. 1,000 ບາດພໍດີເລີຍ 660,000. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ອ້າວ 700,000. ຄືຮຽບຮ້ອຍ ໂອເຄ ໄປ ລົດເຮົາຈອດຢູ່ພຸ້ນພີ່ນ້ອງເອີຍເນາະ. ອຶບ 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 ອຶບ. ໂອ້ ໂຊກດີພີ່ນ້ອງເອີຍ ທາງນ້ອງເຕັງຈິງນີ້ ເພາະວ່າໃຫ້ຄົນລະໂຕ ພໍ່ກັບແມ່ນະ ໄອ້ພໍ່ກັບແມ່ເພິ່ນຈະ ນ້ອງເຕັງຈິງນອນກັບນ້ອງ ແລ້ວກະພໍ່ກັບແມ່ນອນກັບນ້ອງ ພໍດີເລີຍ ຄົນລະໂຕ. ຝົນຄືຊິບໍ່ຕົກຕິບ່າວບຸນ? ຖ້າຝົນຕົກນີ້ ໂອ້ ພັດລົມເຈົ້ານີ້ແຫຼະ ຂ້ອຍຢ້ານພັດລົມນີ້ແຫຼະ. ດຽວເດີ ຂ້ອຍຊິຂຶ້ນໄປ ຂ້ອຍຊິເອົານອນໄວ້ເດີ. ອຶບ ອຶບ ເອີ ເອົາ ໂອເຄ ຮຽບຮ້ອຍພີ່ນ້ອງເອີຍເນາະ. ມີແຕ່ຂໍໂຕແລ້ວບາດນີ້ ຂໍໂຕຈົບຄລິບກ່ອນເນາະ. ກ່ອນອື່ນກໍຂອບຄຸນທາງອ້າຍນ້ອຍຫຼາຍໆເດີ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍຢູ່ດີມີແຮງ ເອົາຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ໃຫ້ລ່ຳໃຫ້ລວຍກວ່າເກົ່າເດີອ້າຍເດີ ທີ່ຊ່ອຍເພິ່ນ ຄອບຄົວນ້ອງເຕັງຈິງມາສ່ຳໃດກໍຂໍໃຫ້ກັບຄືນໄປຫາອ້າຍເປັນໝື່ນເປັນແສນເປັນລ້ານໆເທົ່າພຸ້ນເດີເນາະ. ເອົາ ສຳລັບຄລິບນີ້ເຮົາກະຂໍໂຕແລ້ວເນາະ. ເງິນເຕີມນ້ຳມັນກະໃຫ້ບ່າວບຸນເພິ່ນເປັນທີ່ຮຽບຮ້ອຍແລ້ວເນາະ 1 ລ້ານກີບເນາະ ໃຫ້ບ່າວບຸນເພິ່ນໄປເຕີມນ້ຳມັນ. ພໍດີວ່າກໍມານຳກັນນັ້ນແຫຼະເນາະ ມານຳກັນຕະຫຼອດກັບບ່າວບຸນເພິ່ນເນາະ. ຂອບໃຈຫຼາຍໆເດີບ່າວບຸນເດີເນາະ. ໂອເຄ ພົບພໍ້ກັນໃໝ່ ສະບາຍດີພີ່ນ້ອງ.